ຫາເພິ່ນມາຍ້າຍໃຫ້ ເພິ່ນເອົານຳກໍຄົງຊິບໍ່ຫຼາຍຕິພີ່ນ້ອງເອີຍ ຍ້າຍເຂົ້າມາຊື່ໆເນາະ ເພາະວ່າເອົາໄຟເຂົ້າໄວ້ຢູ່ຫຼັງເກົ່າຫັ້ນ ແລະໃຫ້ເພິ່ນຍ້າຍເຂົ້າມາໄວ້ໃຫ້ ລະຫວ່າງເຮົາລໍຂຶ້ນເຮືອນໃໝ່ເຮືອນງາມນີ້ກະໃຫ້ເພິ່ນຕິດຕັ້ງເດີນສາຍຜົງສາຍໄຟໄວ້ໃຫ້ ໃຫ້ມັນຮຽບຮ້ອຍນະພີ່ນ້ອງເນາະ. ເອົາ ດຽວທາງບ່າວຕູນຈະຖາມເບິ່ງທາງນ້ອງເພິ່ນອີກເທື່ອໜຶ່ງເນາະ ເພິ່ນມີໂຄງການຢູ່ບໍ່ ຫຼືວ່າຈັ່ງໃດ? ເຮົາມີແລ້ວ ເຮົາຊິຖາມແລ້ວກໍເອົາເຂົ້າເລີຍ. ບໍ່? ໂດຍ. ເບິດແລ້ວບໍ່ເງິນ? ບ່າວຊຽງມອບໃຫ້ເບິດແລ້ວ? ເງິນທາງບ່າວຊຽງມອບໃຫ້ກະຖ້າຊື້ຂອງກິນກະມື້ຂຶ້ນເຮືອນຫັ້ນ. ຊື້ນ້ຳຊື້ໃນ ແລ້ວກະມີຫຍັງຂາດເຫຼືອເຮົາກໍຊິຊື້. ໂດຍ. ຢ້ານວ່າຄາວ່າ ອໍ ນັ້ນນະ. ຄັກປານຫຍັງບາດນີ້ເນາະ ຖືກອັນນ້ຳເຊາະລົງອີກ ພັດແຮງໜັກລົງອີກເນາະ. ແມ່ນແຫຼະ. ເອົາ ກໍຖືວ່າຂົນໄປນີ້ກໍໃກ້ຊິແລ້ວເດີຕົວະນີ້. ມື້ວານນີ້ແຫຼະພີ່ນ້ອງເອີຍ ມາມື້ວານນີ້ມັນຕິດຢູ່ນີ້ ລົດແກ່ແຮ່ແກ່ຊາຍເນາະ ໄດ້ເອົາລົງຢູ່ນີ້ ມັນຈຳເປັນ ຄືເວົ້າຫັ້ນແຫຼະເນາະ ກະບໍ່ເປັນຫຍັງເນາະ ເພາະວ່າເພິ່ນກະໄດ້ຂົນໄປນີ້ກະຖືວ່າເກືອບເບິດແລ້ວລະພີ່ນ້ອງ ຍັງເຫຼືອຢູ່ກະບໍ່ຫຼາຍ ຍັງເຫຼືອໂຕໃດທີ່ໂຕຫີນແຮ່ນະນີ້ ແມ່ນບໍ່ອ້າຍ? ໂອ້ ຫາກະຕື່ນນະນີ້. ເຮັດວຽກໂຕນີ້ບໍ່? ເຄຍພື້ນທີ່ເນາະ ໃຫ້ຫຼົບຫຼີກທາງເພິ່ນໄປໄຮ່ໄປສວນ ຄືເວົ້າຫັ້ນແຫຼະເນາະ. ເອົາ ໃຄຢູ່ຫຼາຍຄົນຊ່ອຍກັນ ຄົນລະນິດຄົນລະໜ້ອຍ. ບໍ່ຮູ້ວ່າຊ່າງເພິ່ນມາບໍ່ມື້ນີ້ ທາງບ່າວຊຽງວ່າຈັ່ງໃດເນາະ? ບ່າວຊຽງ ຮະ? ຄັກແນ່ອີ່ຫຼີກໍຈັ່ງວ່ານະ. ເອົາເນາະພີ່ນ້ອງ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ບັນຍາກາດຊ່ວງຍາມສວຍໆແດ່ໜ້ອຍໜຶ່ງມື້ນີ້ ຂໍໂທດຂໍອະໄພນຳຫຼາຍໆເນາະ. ລົງຄລິບຊ້າແດ່ພີ່ນ້ອງເອີຍ ອາດຈະບໍ່ຕົງເວລາເນາະ ເນື່ອງຈາກວ່ານີ້ແຫຼະ ຟ້າຝົນ ຖືວ່າເວັ້ນໄລຍະໜຶ່ງເດ້ນີ້. ມື້ເຊົ້ານີ້ນ້ຳມາແຕ່ເຊົ້າ ມື້ຄືນນີ້ກໍເບິດຄືນພີ່ນ້ອງເອີຍ ປາດໂທ້ ຕົກກະດີອະລໍ ຟ້າຜ່າມື້ຄືນນີ້ພີ່ນ້ອງເອີຍ ນ້ຳລົງວ່າຊັ້ນ ຈັກຊິແມ່ນລົງຢູ່ບ່ອນໃດ ບ່າວຕູນຈົນສະຫຼຸບ ຕົກຢູ່ດີແຕກຕ່ຳໂລດ ເກີນພີ່ນ້ອງເອີຍເນາະ. ລຸບແຕ່ລົດໃໝ່ແລ້ວບາດນີ້. ໂຕ ໂອ້ ຕາຍ ມື່ນແທ້ນີ້. ມາທີແລກມື້ວານນີ້ວ່າ ຖ້າວ່າເຂົ້າມາໄດ້ນີ້ ແມ່ນຊິແມ່ນໝ່ອງນີ້ພີ່ນ້ອງເອີຍ ດິນແຮ່ ຫີນແຮ່ກັບຊາຍ ມັນຊິໄດ້ລົງຢູ່ໝ່ອງນີ້ ທີແລກຫັ້ນເດ້. ເຄຍພື້ນທີ່ໄວ້ເບິດເລີຍ ແລ້ວກະ ເພາະວ່າຊິເອົາລົງໝ່ອງນີ້ນັ້ນ ບັດຢ້ານລົດເພິ່ນຕິດຢູ່ນີ້ ມື້ວານ ກໍເລີຍເພິ່ນຂົນເອົາ ແລ້ວມາເອົາລົງໄວ້ບ່ອນນີ້ເນາະ. ຢ່າງລະ 3 ແມັດກ້ອນ ຄືຈັ່ງວ່າໜ້ອຍແທ້ເນາະພີ່ນ້ອງ. ໃຫ້ບໍ່ເຕັມບໍ່ ຫຼືວ່າແນວໃດ? ເຫັນທາງບ່າວຊຽງວ່າຢ່າງລະ 3 ແມັດກ້ອນວ່າຊັ້ນ. ລົດຄັນບັກໃຫຍ່ ຄືຕັກໃຫ້ໜ້ອຍເນາະ. ພີ່ນ້ອງເບິ່ງໃນກ້ອງຊີ້ກໍວ່າແຕ່ຫຼາຍເດ້. ແທ້ໆໜ້ອຍດຽວໜຶ່ງ. ບ່າວຊຽງສັ່ງເອົາໝ່ອງທີ່ວ່ານ້ອງເພິ່ນເຮັດງານນັ້ນ ບ່ອນເກົ່ານ້ອງເພິ່ນເຮັດງານຫັ້ນ. ເບິ່ງພີ່ນ້ອງເອີຍ ເບິດແຫຼະຢູ່ຫັ້ນນະ ເພາະວ່າເຫຼືອແຕ່ຂີ້ດິນຊາຍທີ່ມັນຕິດຢູ່ກັບກອງຫີນແຮ່ຫັ້ນເນາະ. ເອົາ ດຽວເບິ່ງນຳກັນພີ່ນ້ອງເອີຍເນາະ. ທີແລກເຫັນທາງບ່າວຊຽງເວົ້າວ່າ ມື້ວານນີ້ວ່າ ຊິໃຫ້ຊ່າງເພິ່ນມາມື້ນີ້ວ່າຊັ້ນ ແຕ່ວ່າຝົນມັນຕົກມື້ເຊົ້ານີ້ກໍໄດ້ ຕົກແທ້ຕົກວ່າ ແຕ່ວ່າໜ້າຈະຍັງບໍ່ໄດ້ມາດອກ ຕາມເບິ່ງເນາະ ຍັງບໍ່ເຫັນ ແຕ່ວ່າມັນແດດກໍໄດ້ມາແລ້ວມື້ເຊົ້ານີ້. ມັນຍາກຄືເວົ້າແຫຼະພີ່ນ້ອງ ຟ້າລົງຝົນຕົກ ຕົກແທ້ຕົກວ່າ. ໄປທາງໃດກໍຍາກ. ຄຳເທນີ້ກໍແມ່ນນີ້ແຫຼະ ຕາມແບບນີ້ແຫຼະພີ່ນ້ອງເອີຍ ມັນແມ່ນກັນເປື້ອນອອກພຸ້ນນຳແດ່ ແລ້ວກໍບວກທາງພີ້ນຳແດ່ ຍັງບໍ່ໄດ້ແຕ່ 80 ເຊັນ 5 ແມັດນະ. ດຽວບ່າວຕູນເບິ່ງອັນນີ້ກ່ອນພີ່ນ້ອງເອີຍ ໂຕທີ່ວ່າແຜ່ນເຕັມນີ້ບໍ່ຮູ້ວ່າຈັກແຜ່ນ ວ່າມັນ ຄັນມັນມີພໍດີກໍແມ່ນບ່າວຕູນວ່າຈະເອົາໄວ້ເຮັດອັນນັ້ນ ເຮັດແປ້ນລົມ ວ່າຊັ້ນຊະ ເຮັດແປ້ນລົມຫ້ອງນ້ຳຫັ້ນນະພີ່ນ້ອງ. ຖ້າມັນພໍກໍແມ່ນຊິເອົາໂຕນີ້ ບ່າວຕູນວ່າຊິເອົາໂຕນີ້. ເຈົ້າຂຸດໄວ້ຫຼາຍມື້ມັນກໍບໍ່ເປັນຫຍັງບໍ່? ນັ້ນ ນັ້ນ ຂ້ອຍບອກແລ້ວ ຂ້ອຍບອກຢູ່. ນີ້ ສະບາຍດີ ສະບາຍດີເດີ ສະບາຍດີນ້ອງປັອບ ບ່າວເຜິ້ງນຳ. ຂ້ອຍມາຂໍພັນອັນນີ້ນຳເພິ່ນກ່ອນ. ພັນຫຍັງນະ? ໄມ້ສັງໄພນີ້ແຫຼະ. ມີຫຼາຍແຮງດີ ນ້ອງປັອບ ໄປຂຸດໄວ້ໃຫ້ອັນທາງອ້າຍນີ້ເດີ. ໂດຍ. ໂອ້ຍ ປູກຊ່ວງນີ້ຄັກເດີ ບ່າວເຜິ້ງເອີຍ. ໂອ້ ມັນຕິດໄວ ບໍ່ແມ່ນຫຍັງດອກ. ຝົນດີເນາະ. ຊ່ວງໜ້າຝົນນີ້ ອັນນີ້ກໍ ອັນນີ້ຄາວດຽວໜຶ່ງວະ. ບໍ່ໄດ້ດົນເດ້ພີ່ນ້ອງເອີຍ ຊ່ວງນີ້ນະ. ອ່ະ ດຽວບ່າວຕູນໄປອັນນີ້ກ່ອນ ເບິ່ງອັນນີ້ກ່ອນຈັກໜ້ອຍ. ທໍ່ຫ້ອງນ້ຳ ເບິ່ງຝົນຕົກໃສ່ມື້ຄືນນີ້ ແຮງ ແຮງພີ່ນ້ອງ ມື້ວານນີ້ ເບິດຄືນ ມື້ຄືນ ມື້ເຊົ້ານີ້ເບິດມື້ວະ ຕົກນັ້ນ ຕົກແທ້ຕົກວ່າດີ. ປາໂທ້ ຄັກປານຫຍັງບາດ ນ້ຳເຕັມເພີເວີ. ຖືກຊ່ວງລະດູມັນພີ່ນ້ອງເອີຍ. ພີ່ນ້ອງເພິ່ນວ່າ ປ້າ ບ່າວຕູນວ່າຊັ້ນ ຂະໜາດວ່າຂຸດລົງໄປສ່ຳນີ້ ຍັງຝົນຍັງອັນ ນ້ຳຍັງຫຼາຍຂະໜາດນີ້ວ່າຊັ້ນເນາະ. ມັນຖືກຊ່ວງມັນຫັ້ນນະພີ່ນ້ອງ ຝົນມັນຕົກຢູ່ບໍ່ຢຸດບໍ່ຢ່ອນເນາະ. ມັນກໍບໍ່ວ່າແຫຼະ ບໍ່ວ່າແຕ່ຢູ່ນີ້ແຫຼະ ຢູ່ໃສກໍຄືກັນ ຖ້າວ່າມັນຕົກບໍ່ຢຸດບໍ່ຢ່ອນ ຕົກເບິດມື້ເບິດຄືນຫັ້ນນະ ຕົກ ບັດຕົກຫຼາຍມື້ຕິດຕໍ່ກັນ ບາດນີ້ມັນໂລດ ປາດໂທ້ ຄັກແນ່ດີເດ້ ສຸດເດ້. ບ່າວຕູນວ່າເລືອກໝ່ອງນີ້ນະເໝາະທີ່ສຸດເດ້ ເພາະວ່າພື້ນທີ່ມັນສູງ ຖ້າວ່າຫຍັບລົງໄປຫັ້ນອີກແຮງຕ່ຳນັ້ນ. ບ່າວຕູນເລືອກຈັດສັນມາໄວ້ເປັນແຈນີ້ ຫ້ອງນີ້ ກໍຊິວ່ານັ້ນນະເນາະ. ແລະ ບາດແລ້ວກໍຊິເຄຍພື້ນທີ່ ແມ່ນເອົາເສົານີ້ອອກ ເສົາໄມ້ໃຫຍ່ໆນີ້ ກໍເປັນໄປໄດ້ເນາະ ໃຫ້ນ້ອງເພິ່ນຕັດ ບໍ່ຕັດກໍ ຫາກບ່າວຕູນວ່າຕ້ອງຕັດເຮັດເປັນສອງເສົານະ ພໍດີງາມ. ຕັດແລ້ວກໍເອົາມາຝັງເຮັດເປັນຫຼັກແຫຼນເລີຍນີ້ ນີ້ໃສ່ຢູ່ມຸມນີ້ ໝາຍໄວ້. ບໍ່ແມ່ນຫຍັງດອກພີ່ນ້ອງເອີຍ ພີ່ນ້ອງຊິຂ້າກັນກໍຍ້ອນດິນແຫຼນນີ້ແຫຼະ ຍ້ອນດິນ ຍ້ອນຂີ້ດິນນີ້. ເປັນຫຍັງຈັ່ງວ່າ ອັນ ຊິຂ້າກັນກໍຍ້ອນອັນນີ້ ມັນ ຊິວ່າຈັ່ງໃດ ຊ່ວງເຮົາຍັງຢູ່ ຫຼືວ່າຍັງຮັກຍັງແພງກັນ ຍັງຖືກກັນຢູ່ນີ້ ອາດຈະບໍ່ເປັນຫຍັງ. ມື້ໃດມື້ໜຶ່ງຜິດໃຈກັນ ເວົ້າບໍ່ຖືກບໍ່ຕ້ອງກັນ ລູກຫຼານໃຫຍ່ຂຶ້ນມາ ຖ້າວ່າເຮົາບໍ່ເຮັດໃຫ້ມັນເປັນລະບຽບຮຽບຮ້ອຍແລ້ວ ມັນຍາກພີ່ນ້ອງເອີຍເນາະ ຖຽງກັນ ອັນນີ້ກໍວ່າຂອງກູ ອັນນີ້ກໍວ່າຂອງມຶງ ແລ້ວມັນ ໂອ້ ບ່າວຕູນເຊື່ອໄດ້ວ່າຄົງຈະມີກັນທຸ່ມເທເນາະ ມີກັນທົ່ວໄປ ກ່ຽວກັບເລື່ອງດິນເລື່ອງດອນນີ້ ບ່າວຕູນເຊື່ອເລີຍວ່າບໍ່ວ່າແຕ່ຢູ່ໃສ ບໍ່ວ່າແຕ່ປະເທດໃດເນາະ ກັບພີ່ນ້ອງນັ້ນນະ ເລື່ອງດອນຕອນຫຍ້ານີ້ ເພາະສະນັ້ນແລ້ວ ເລີຍເຮັດໃຫ້ມັນຄັກໆແດ່. ມັນແມ່ນເຊືອກຫຍັງຊະນີ້ພີ່ນ້ອງ ເບິ່ງກ່ອນເດີ. ຄືຜູກໄວ້ຄັກແທ້. ລາວຂຸດໄດ້ຮຽບຮ້ອຍແລ້ວບໍ່ເນາະ? ຂຸນ້ຳບໍ່ ຫຼືວ່າແນວໃດ? ເປັນເຊືອກຊື່ໆ. ເອົາເນາະພີ່ນ້ອງ ເວົ້າເຖິງເນາະ ເລື່ອງຫ້ອງນ້ຳນີ້ພີ່ນ້ອງເອີຍ ພີ່ນ້ອງເພິ່ນວ່າ ບໍ່ຕູນເອີຍ ເຮັດເປັນສອງຫ້ອງຊະເປັນຫຍັງວ່າຊັ້ນເນາະ ມັນຈັ່ງຊິສະດວກສຳບາຍ ຫ້ອງອາບຫ້ອງໜຶ່ງ ຫ້ອງຖ່າຍຫ້ອງໜຶ່ງວ່າຊັ້ນ. ຖ້າຫາກວ່າເນາະພີ່ນ້ອງ ຖ້າຫາກວ່າມີງົບເຂົ້າມາເພີ່ມຕື່ມເນາະ ມີງົບເຂົ້າມາເພີ່ມຕື່ມ ຫຼືຈັ່ງໃດ ກໍມີການປ່ຽນແປງໄດ້ພີ່ນ້ອງ ເພາະວ່າທາງບໍ່ຕູນນັ້ນບໍ່ຍາກເນາະ ເພາະວ່າເຮົາເວົ້າເລື່ອງງົບວ່າຊັ້ນຊະ. ຖ້າວ່າງົບເຮົາພຽງພໍຕໍ່ທີ່ຈະເຮັດນີ້ ເຮົາກໍສາມາດເຮັດສອງຫ້ອງໄດ້ພີ່ນ້ອງເອີຍ ແຕ່ກໍຢູ່ໃນຖານດຽວກັນຫັ້ນແຫຼະພີ່ນ້ອງເນາະ ເພາະວ່າເສົາທາງບໍ່ຕູນສ້າງມາໃຫ້ຄົບແລ້ວສີ່ເສົາ. ຖ້າວ່າເຮົາຊິແບ່ງເປັນສອງຫ້ອງ ຊິເອົາຂະໜາດສ່ຳໃດ ຫ້ອງອາບສ່ຳໃດ ຫ້ອງຖ່າຍສ່ຳໃດ ຄວາມກວ້າງຈັກແມັດ ຄວາມຍາວຈັກແມັດ ແລ້ວກະໄລ່ເບິ່ງ ຄູນ ບວກລົບຄູນຫານເບິ່ງຫັ້ນນະພີ່ນ້ອງ. ມີງົບມາເພີ່ມເຕີມ ອາດຈະມີການປ່ຽນແປງ ກໍເປັນໄປໄດ້ພີ່ນ້ອງເນາະ. ອັນນີ້ບໍ່ຕູນຄາດຄະເນແບບວ່າ ຄືທາງງົບນີ້ ເຮົາມີບໍ່ພຽງພໍນັ້ນນະ ກໍຊິວ່າບໍ່ຕູນກໍເລີຍວ່າ ເອົາເປັນຫ້ອງໜຶ່ງຊະວ່າເນາະ ຄືທົ່ວໄປຫັ້ນນະພີ່ນ້ອງເນາະ ບໍ່ໄດ້ຂີ້ໄດ້ຍ່ຽວ ພໍໄດ້ສະດວກສະບາຍງ່າຍຂຶ້ນຫັ້ນນະ. ຖ້າຫາກວ່າມີກໍສາມາດປ່ຽນແປງໄດ້ພີ່ນ້ອງ. ອັນນີ້ເວົ້າງ່າຍໆ ກໍຖືຊະວ່າເລີ່ມຕົ້ນວ່າຊັ້ນຊະເນາະ. ບໍ່ຕູນກໍໄດ້ລຳລຽງໃນຂອງສິ່ງນີ້ມາໄວ້ໃຫ້ກ່ອນ ຕໍ່ໄປແລ້ວກໍຈັ່ງວ່າກັນ ຊິເອົາໃນສ່ວນໃດມາເນາະ. ເພາະວ່າແຮ່ຊາຍນີ້ກໍຖືວ່າທາງບໍ່ຊຽງສັ່ງມານີ້ ຕຽມຈະເທພື້ນເຮືອນນີ້ ຖ້າຫາກວ່າມັນເຫຼືອກໍແມ່ນໄດ້ມາເຮັດໃນສ່ວນໂຕນີ້ຫັ້ນນະພີ່ນ້ອງເນາະ. ເລື່ອງບລັອກນີ້ບໍ່ຮູ້ວ່າຊິເທົ່າໃດລະ ດຽວທາງບໍ່ຕູນຈະລວບລວມໄລ່ເບິ່ງກ່ອນ. ຖ້າຫາກວ່າມັນໃຊ້ບໍ່ຫຼາຍ ຫຼືວ່າຈັ່ງໃດກໍ ດຽວບໍ່ຕູນຊິຈັດແຈງ ຫຼືວ່າລຳລຽງໃນສ່ວນນັ້ນມາເນາະ ເປັນບລັອກບໍ່ ເປັນປູນ ເປັນເຫຼັກ ໄວ້ເທຄານນີ້ແຫຼະພີ່ນ້ອງເອີຍ ຄານຍຶດຂ້າງລ່າງນີ້ແຫຼະ ໄວ້ເທຄານນຳເນາະ. ເຫຼັກນີ້ໃຊ້ກໍບໍ່ກີ່ເສັ້ນດອກພີ່ນ້ອງເອີຍ ເຫຼັກນ້ອຍໆ ມາແລ້ວກໍພໍໄດ້ຍຶດໃຫ້ມັນແໜ້ນ 4 ລ້ານເນາະ. ເຮັດສອງຫ້ອງກໍດີຄືກັນ ຄືເວົ້າຫັ້ນແຫຼະ ບໍ່ຕູນກໍເຫັນດີນຳຢູ່ພີ່ນ້ອງເອີຍ ເວົ້າເຖິງຖ້າເຮົາມີງົບເນາະ ຖ້າວ່າບໍ່ມີງົບກໍຄືເວົ້າຫັ້ນແຫຼະ ກໍເອົາສ່ຳທີ່ເຮົາມີກ່ອນເນາະ ໄຄກວ່າເຮົາບໍ່ມີເລີຍຫັ້ນນະພີ່ນ້ອງເອີຍ. ພໍໄດ້ໄປມາສະດວກສຳບາຍວ່າຊັ້ນຊະເນາະ. ເອົາ ດຽວເບິ່ງນຳກັນ ຖ້າເບິ່ງ ຖ້າລໍເບິ່ງ ຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິມີທາງໃດເຂົ້າມາເພີ່ມເຕີມເນາະ ຫຼືວ່າຈັ່ງໃດ ດຽວເບິ່ງນຳກັນອີກເທື່ອໜຶ່ງ. ເພາະວ່າມັນກະຂາດຫຼາຍສິ່ງຫຼາຍຢ່າງ ກໍຄືເວົ້າຫັ້ນແຫຼະເນາະ ຈັກອັນໃດຄ່າຊ່າງແດ່ ທັງຊື້ອຸປະກອນ ໂອ້ ຫຼາຍພີ່ນ້ອງເອີຍ ຢຽບເກືອບ 30,000 ພຸ້ນແຫຼະ ໄປເຮັດຫ້ອງນ້ຳ. ຖ້າວ່າເຮົາເພີ່ມຂະໜາດອອກໄປອີກນີ້ ກໍຄືເວົ້າຫັ້ນແຫຼະ ແຮງງົບແຮງເພີ່ມຕື່ມເຂົ້າມາຫຼາຍວ່າຊັ້ນຊະເນາະ. ດຽວເບິ່ງນຳກັນພີ່ນ້ອງເນາະ. ຖືວ່າຕຽມຄວາມພ້ອມເນາະ ໄວ້ໃຫ້ລໍວັນຂຶ້ນເຮືອນໃໝ່ວ່າຊັ້ນຊະເນາະ. ຖືວ່ານ້ອງເພິ່ນໄດ້ລ້າງ ທຳຄວາມສະອາດແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ລ້າງ ເພິ່ນລ້າງມາ ປາດໂທ້ ລ້າງແທ້ລ້າງວ່າ ລ້າງສີດປຶດ ພີ່ນ້ອງ ສຸດຍອດເລີຍ ເພິ່ນເຮັດຄວາມສະອາດເນາະ. ແຕ່ວ່າເລື່ອງຟືນເລື່ອງໄຟນີ້ກໍຍັງ ນ້ອງເພິ່ນຍັງບໍ່ທັນຍ້າຍເຂົ້າມາເນາະ ພີ່ນ້ອງເອີຍ. ເປັນໄປໄດ້ນີ້ ພໍຍ້າຍເຂົ້າມາໄວ້ຢູ່ ເພາະວ່າເຮືອນເຮົາແລ້ວແລ້ວເດ້ ທຳຄວາມສະອາດແລ້ວຮຽບຮ້ອຍແລ້ວ ຫາເພິ່ນມາຍ້າຍໃຫ້ ເພິ່ນເອົານຳກໍຄົງຊິບໍ່ຫຼາຍຕິ ພີ່ນ້ອງເອີຍ ຍ້າຍເຂົ້າມາຊື່ໆເນາະ ເພາະວ່າເອົາໄຟເຂົ້າໄວ້ຢູ່ຫຼັງເກົ່າຫັ້ນ ແລ້ວໃຫ້ເພິ່ນຍ້າຍເຂົ້າມາໄວ້ໃຫ້ ລະຫວ່າງເຮົາລໍຂຶ້ນເຮືອນໃໝ່ເຮືອນງາມນີ້ກະໃຫ້ເພິ່ນຕິດຕັ້ງເດີນສາຍຜົງສາຍໄຟໄວ້ໃຫ້ ໃຫ້ມັນຮຽບຮ້ອຍນະ ພີ່ນ້ອງເນາະ. ເອົາ ດຽວທາງບ່າວຕູນຈະຖາມເບິ່ງທາງນ້ອງເພິ່ນອີກເທື່ອໜຶ່ງເນາະ ເພິ່ນມີໂຄງການຢູ່ບໍ່ ຫຼືວ່າຈັ່ງໃດ ເພາະວ່າເງິນນີ້ກະເຫັນທາງນ້ອງເພິ່ນນີ້ກະໄດ້ຮັບ ກະຖືວ່າຮອບກ່ອນນັ້ນກະນຳໃຜແດ່ ພີ່ນ້ອງເອີຍ ນຳບ່າວຊຽງ ແລ້ວກະນຳພະເອກ ພີ່ນ້ອງ ກະໜ້າຊິພໍໄດ້ຢູ່ຕິ ເອົາໄຟເຂົ້າເຮືອນນີ້ນະ ພີ່ນ້ອງເນາະ ເພາະວ່າມັນກະບໍ່ຮອດລ້ານດອກ ເພາະວ່າເຮົາຍ້າຍມາຊື່ໆ ແລ້ວກະເດີນສາຍຜົງສາຍໄຟໃຫ້ເນາະ ບໍ່ແມ່ນເຮົາເອົາເຂົ້າໃໝ່ນະ ພີ່ນ້ອງ ເຮົາແຄ່ຍ້າຍໂຍກຈາກຫຼັງເກົ່າມາໃສ່ຫຼັງໃໝ່ນີ້ເນາະ ຖ້າເປັນໄປໄດ້ລະໃຫ້ຍ້າຍມາໄວ້ຖ້າເລີຍແຮ່ງດີ ພີ່ນ້ອງເອີຍ ຈັ່ງໄດ້ສະດວກສຳບາຍ. ດຽວຖາມເບິ່ງນ້ອງເພິ່ນອີກນຳກັນອີກຮອບໜຶ່ງເນາະ. ໂອເຄ ພໍດີນ້ອງເພິ່ນລົງມາ ພີ່ນ້ອງເອີຍ. ໂດຍ ເມື່ອຄືນນີ້ບໍ່ຝົນເຮັດນະ? ແມ່ນ. ອໍ ຄັກແນ່ເດເນາະ. ແຕ່ວ່າຄືນນີ້ ຮະ? ແຕ່ວ່າຄືນນີ້ແລ້ວ ນ້ຳກໍໄຫຼມາ ແລ້ວກໍຝົນ ແລ້ວກໍເຂົ້າມາ ຄົບເບິດເລີຍ. ແມ່ນ. ຖືວ່າອັນ ນ້ຳຢູ່ບໍ່ນີ້ແລ້ວນີ້ ລະບ່າວເຈົ້າຂຸດນັ້ນໄດ້ເລິກລະ? ກະເລິກເຕີບແລ້ວ ມີແຕ່ເຂົາເຈົ້າແບບເຮັດໃຫ້ມັນພໍດີ ບໍ່ມີແຕ່ເຮັດໜ້ອຍດຽວ. ເອົາ ແຕ່ງໜ້ອຍໜຶ່ງ. ແມ່ນ. ເພາະວ່າທາງບ່າວຕູນກໍຊິເອົາເຜື່ອໄວ້ຢູ່ດອກພີ່ນ້ອງ ໃຫ້ມັນໂຜ່ຂຶ້ນດິນແດ່ ປະມານຈັກ 5 ຫຼື 10 ເຊັນ ພີ່ນ້ອງເພິ່ນວ່າຢ້ານຖົມພຽງ ກໍບໍ່ພຽງດອກພີ່ນ້ອງເອີຍເນາະ ຈົ່ງໄວ້ຢູ່ ວ່າຊັ້ນຊະ ມີແຕ່ວ່າບໍ່ແລ້ວລະຈັ່ງຕັກອອກໄປນຳເນາະ ຕັກອອກໄປນຳບັດເລີຍ ບໍ່ແມ່ນໄດ໋ ຊິລົງໄປດິນຢູ່ນະ ເລິກເຕີບເດ້ນະ ຖ້ວມຢູ່ດອກໂຕນະ. ຖ້ວມຮຽບຮ້ອຍ ເຂົາເຫັນແຕ່ມືແລ້ວ. ເພາະວ່າມັນກໍແມັດ 8 ແມັດ 9 ແລ້ວກໍຊິວ່ານີ້ ມາພີ້ກ່ອນ ອອກມາພີ້ກ່ອນຈັກໜ້ອຍ. ດຽວອ້າຍຊິຖາມກ່ອນ ເລື່ອງອັນຟືນໄຟເດ້ຊະລະ ມື້ໃດຊິໄດ້ຍົກຍ້າຍເຂົ້າມາໃສ່ເຮືອນໃໝ່? ກະຍັງບໍ່ຮູ້ຄືກັນ ຍັງບໍ່ໄດ້ມີເງິນ ມີເງິນແລ້ວກະຊິເອົາໄຟເອົາຂຶ້ນເຮືອນໂຕນີ້ ແລ້ວກະຊິໃສ່ ອີຫຍັງເກາະ ໝໍ້ຕັດໄຟ. ຖ້າແຕ່ເງິນໂຕ ຖ້າວ່າ ຖ້າມີເງິນ ແລະໃຫ້ເພິ່ນຍ້າຍເຂົ້າມາໃຫ້ ແລະໃສ່ໝໍ້ຕັດເລີຍຊີ້ບໍ່? ໂດຍ. ເຮົາຍ້າຍເຂົ້າມາກ່ອນບໍ່ໄດ້ບໍ່? ກະເຮົາຕ້ອງມີເງິນອີກ ມີເງິນຄ່າຍ້າຍ. ເທົ່າໃດນັ້ນ? ບໍ່ຮູ້ຄືກັນ. ຊິບໍ່ແພງປານໃດຕິ ເງິນຄ່າຍ້າຍ? ຍັງບໍ່ຮູ້ ເພາະວ່າບໍ່ໄດ້ຖາມ. ຄືບໍ່ໄປຖາມເບິ່ງລະ? ກະຍັງບໍ່ມີເງິນເດ້ ຄັນເຮົາມີແລ້ວເຮົາຊິຖາມ ແລ້ວກະເອົາເຂົ້າເລີຍ. ບໍ່? ໂດຍ. ອໍ ເບິດແລ້ວບໍ່ເງິນ? ບ່າວຊຽງມອບໃຫ້ເບິດແລ້ວ? ເງິນທາງບ່າວຊຽງມອບໃຫ້ກະຖ້າຊື້ຂອງກິນ ກະມື້ຂຶ້ນເຮືອນຫັ້ນ. ຊື້ນ້ຳຊື້ໃນ ແລ້ວກະມີຫຍັງຂາດເຫຼືອເຮົາກໍຊິຊື້. ໂດຍ. ຢ້ານວ່າ ຄັນວ່າພໍມີງົບແລ້ວກະໄດ້ວ່າ ໃຫ້ເພິ່ນເອົາຂຶ້ນໄວ້ໃຫ້ໂລດ ມັນຈັ່ງນອນເຮືອນໃໝ່ ແລ້ວກະສະຫຼອງເລີຍ. ຟືນໄຟຄົບ ຄ່ຳມາແລ້ວກະ ໂອ້ຍ ນອນເປີດພັດລົມເຢັນຈ່ວຍໆ. ໂດຍ. ອີ່ຫຼີເດ້ພີ່ນ້ອງເອີຍເນາະ. ແມ່ນພໍດີໂທມາບາດນີ້ ແປັບໜຶ່ງເດີພີ່ນ້ອງເດີ. ເພາະມັນຄືວ່າແຫຼະພີ່ນ້ອງເອີຍເນາະ. ໂດຍ. ລອງໃຫ້ນ້າບ່າວເຈົ້າເສີບໆເບິ່ງເດີ. ໂດຍ ໄດ້. ລອງເສີບໆເບິ່ງ ຖາມເບິ່ງວ່າ ສົມມຸດວ່າເຮົາໂຍກຍ້າຍເຂົ້າມານີ້ ມັນໃຊ້ເງິນເທົ່າໃດ? ໂດຍ. ອັນນີ້ວ່າບໍ່ເກີນ 4-5 ແສນດອກ ອັນຕາມທີ່ເລົ່າເບິ່ງນີ້ເດ້. ກະຄັນ 3,000 ກະຍັງໄຄແດ່ ຢ້ານກວ່າຫັ້ນອີກ. ບໍ່ຮອດຕິລະ. ກະບໍ່ວ່າຄືກັນ. ຖາມເບິ່ງ. ໂດຍ ເພື່ອນັ້ນລະກະ ດຽວຊິໃຫ້ນ້າບ່າວໂທຫາເບິ່ງ. ໃຫ້ລາວໂທຖາມເບິ່ງກໍໄດ້ ແຕ່ວ່າເຮົາຕຽມຫັ້ນແຫຼະ ເພື່ອໃຫ້ມັນແລ່ນເລີນຫຼອດພົງຫຼອດໄຟໄວ້ຖ້າໂລດແຫຼະ. ໂດຍ. ຍາກຫຍັງ ໂຕເພິ່ນເອົາເຂົ້າໃຫ້ນັ້ນເທົ່າໃດນະ? ອັນມີຫຼອດໄຟຈັກຫຼອດ? ອໍ ສອງ. ສອງຫຼອດ. ໂດຍ. ແລະລົມ ວາງແຜນຢູ່ບໍ່? ສົມມຸດວ່າຕິດຫຼອດໄຟນີ້ມີຈຸດໃດແດ່? ກະມີແຕ່ຈຸດອັນນີ້ ບ່ອນນີ້ອັນໜຶ່ງ ແລ້ວກະຢູ່ເທິງອັນໜຶ່ງ ແລ້ວກະແລ້ວ. ຫ້ອງນອນເຈົ້າກັບແມ່ເຈົ້ານີ້ ກະອາດຊິມືດແດ່. ບໍ່ໄດ້ຕິດຊິບໍ່? ກະຄັນມີເງິນແລ້ວກະຄ່ອຍຊື້ ຂ້ອຍບໍ່ຮູ້ຄືກັນ. ຕ້ອງລອງວາງແຜນເບິ່ງ ເຮົາເພື່ອໄດ້ເງິນມາ ແລ້ວກະທັງເທື່ອລົມເບິ່ງ ສົມມຸດວ່າຂອງເພິ່ນມີຢູ່ແລ້ວສອງຫຼອດເນາະ. ໂດຍ. ເພິ່ນເອົາມາໃຫ້ ແລະ ຊິປະຢູ່ເຮືອນຫັ້ນຫຼອດໜຶ່ງ ແລ້ວກະຊິເອົາໄວ້ຢູ່ເຮືອນນີ້ສອງຫຼອດ ເພາະວ່າຢູ່ນີ້ກະມີແລ້ວຫຼອດໜຶ່ງ. ເພາະວ່າຄຳວ່າເອົາເຂົ້າກໍແມ່ນໜຶ່ງຫ້ອງ ໂດຍ ນອນເຈົ້າຫັ້ນ ສອງຫ້ອງແມ່ເຈົ້າເນາະ. ໂດຍ. ແລະສາມນີ້ແມ່ນໂຖໂຕນອກນີ້. ໂດຍ. ໜຶ່ງຫຼອດ ລົງຕາລ່າງນີ້ຫຼອດໜຶ່ງ. ໂດຍ. ຊິເວົ້າງ່າຍໆ ຢູ່ເຮືອນຫຼັງນີ້ນີ້ແມ່ນສີ່ນະ. ໂດຍ. ຄຳວ່າ ຄຳຊື້ເພີ່ມກະແມ່ນຊື້ເພີ່ມເທົ່າໃດ? ສາມ. ສາມຫຼອດເນາະ ເພາະວ່າໂຕໃນເຮືອນຫຼັງນັ້ນນະ ຊິເອົາໄວ້ຫັ້ນຫຼອດໜຶ່ງແມ່ນບໍ່? ໂດຍ. ເພາະວ່າເພິ່ນມີແລ້ວສອງເນາະ. ໂດຍ. ເຮົາຊື້ມາສາມເພີ່ມ. ໂດຍ. ເພີ່ມເປັນຫ້າ. ໂດຍ. ແລ້ວຖາມເບິ່ງວ່າ ເພາະວ່າມັນຊິມີ ຖ້າສົມມຸດວ່າເຮົາລົມໃນລາຄານີ້ ແບບວ່າເພີ່ມຫຼອດໄຟນຳ ເພິ່ນຈະເອົາຂອງເຄື່ອງຂອງເພິ່ນດອກ ສາຍຂອງເພິ່ນ ອຸປະກອນເພິ່ນຕ່າງໆ. ໂດຍ. ແລະເພິ່ນຊິຄິດເທົ່າໃດ? ຕ້ອງທົດຕ້ອງລົມໃຫ້ມັນລາຍລະອຽດ ຄືວ່າຫັ້ນແຫຼະ. ຊື້ດອກໄຟຈາກເຂົາເຈົ້າເລີຍບໍ່? ຖ້າສົມມຸດວ່າເຮົາຊິເອົາເພີ່ມນີ້ ເຮົາເວົ້າໄປເພີ່ມສາມຫຼອດ ແລ້ວເພິ່ນກໍຊິນຳສະເໜີມາໃຫ້ເຮົາດອກ. ອໍ ໂດຍ. ປະມານນັ້ນ ຖ້າວ່າເຮົາບໍ່ຢາກນັ້ນ ເຮົາໄປຊື້ເອົາຫຼອດກໍໄດ້. ໂດຍ. ແລ້ວມາຈ້າງໃຫ້ເພິ່ນຕິດໃຫ້ກໍໄດ້ຄືກັນ. ໂດຍ ໄດ້. ຫັ້ນນະ ມັນມີສອງແບບໃຫ້ເລືອກ. ໂດຍ. ແລ້ວແຕ່ເຈົ້າຊິມັກແບບໃດ. ໂດຍ. ເພາະວ່າລະຫວ່າງລໍຫັ້ນນະ ໃຫ້ວ່າໂຍກໂຕນີ້ເຂົ້າມາໃຫ້ມັນແລ້ວເສັດສົມບູນກໍໂອເຄ. ໂດຍ. ຫັ້ນນະ ຖ້າມັນບໍ່ມີອີ່ຫຼີ ນີ້ແຫຼະ ເອົາງົບຫ້ອງນ້ຳເຈົ້ານີ້ແຫຼະຊິໂຍກໃຫ້. ໂຍກຝາໄຟນະ. ບໍ່ເປັນຫຍັງ ປະຢູ່ເຮືອນໂຕຫັ້ນກ່ອນກໍໄດ້ ແລ້ວເຮົາກໍເອົາສາຍມາ ຫ້ອຍມາ. ເນາະ. ໂດຍ. ເລື່ອງງົບຫ້ອງນ້ຳນີ້ກໍຍັງຄືເວົ້ານະພີ່ນ້ອງ ມີທາງໃດແດ່ມາເພີ່ມເຕີມ? ກໍຍັງນິ່ງຢູ່. ຍັງນິ່ງຢູ່ເນາະ. ໂດຍ. ເອົາຊ່ຳທີ່ເຮົາມີເນາະ. ໂດຍ. ເຮົາໄດ້ຊ່ຳໃດແລ້ວເອົາຊ່ຳນັ້ນ. ໂດຍ. ຕັ້ງເສົາມັນຂຶ້ນແລ້ວກໍຊື້ຝາກະຈາດມາແອ້ມໆ. ໂດຍ. ຊື້ສັງກະສີເອົາມຸງແລ້ວກໍຈວດໂລດ. ເອົາ ໄກກວ່າຈະແລ່ນເຂົ້າປ່າໄດ໋. ໂດຍ ແມ່ນ. ແມ່ນບໍ່ລະ? ແມ່ນ. ຊື້ສັງກະສີມາມຸງເຮັດ ພໍຝົນບໍ່ຮົ່ວໃສ່ນີ້ກໍພໍແລ້ວ ເຮັດໄດ້ຊະ. ແມ່ນ. ເພິ່ນນະຫາຂາຍມາຕື່ມ ກໍຈັກຊິຂາຍ ຂາຍໄກ່ນ້ອຍຕາຕູມນີ້ບໍ່? ໄກ່ເຈົ້າຢູ່ບໍ່ນີ້ນະ? ໂຕນີ້ບໍ່? ກໍບໍ່ຮູ້ຄືກັນ. ໂອ້ຍ ເນາະ ຊິໄດ້ສ່ຳໃດນີ້ ໄດ້ບໍ່ບລັອກກ້ອນໜຶ່ງນີ້? ບໍ່ໄດ້. ບລັອກກ້ອນໜຶ່ງກໍ 6-7 ພັນພຸ້ນ. ແມ່ນ. ໂພດໂພພີ່ນ້ອງເອີຍ. ໂດຍ. ເພາະເອງໄດ້ ບ່າວຕູນຖາມເບິ່ງເດີ ຖາມຢູ່ຮ້ານໝ່ອງບ່າວຕູນສັ່ງນີ້ແຫຼະ ສັ່ງເຄື່ອງຂອງນະ 7,000 ກໍມີ. ໂດຍ. ປາໂທ້ໂທ້ວ່າ ຫຼາຍເນາະ. ອ້າວ ແຕ່ກີ້ກ້ອນ 4,000 5,000 ນີ້ກໍຖືວ່າໂຫດແລ້ວແຫຼະ. ແມ່ນ. ມາມື້ນີ້ເພາະວ່າ 7,000. ໂດຍ. ໂອ້ໂຫ ວ່າໂພດໂພ ຂອງແຕ່ລະຢ່າງແພງກະດີ. ໂດຍ. ເອົາ ແລ້ວຈັ່ງວ່າກັນເນາະ ດຽວໃຫ້ແຕ່ງສອບຖາມເບິ່ງເດີ. ຖ້າວ່າເປັນແບບໃດກໍໄດ້ ເຮົາຊິໄດ້ຮູ້. ໂດຍ. ເຮົາຊິໄດ້ຈັກລາຄາມັນນຳແດ່ວ່າມັນຖືກຫຼືມັນແພງ. ໂດຍ. ມັນຈັ່ງຊິໄດ້ ຖ້າວ່າມີເງິນມີຄຳ ເຮົາກໍພໍເຂົ້າ ກໍເອົາເຂົ້າມາໂລດ ໃຫ້ມັນແລ້ວຮຽບຮ້ອຍໂລດເນາະ. ໂດຍ. ຊາຍນີ້ກໍແມ່ນຄົນແຕ່ເຊົ້າພຸ້ນແຫຼະນີ້ເນາະ. ຄົນຕັ້ງແຕ່ 6 ໂມງ. ຖືວ່າຍັງບໍ່ໄດ້ກິນເຂົ້າເທື່ອ. ຖືວ່າເບິດເລີຍເດ້ເນາະ. ຍັງ ເບິດມາບ່ອນໜຶ່ງ ແລ້ວຍັງອີກກອງໜຶ່ງ. ຍັງເຫຼືອຫີນແຮ່ຫັ້ນ. ໂດຍ. ນັ້ນແຫຼະ ຊ່ອຍກັນ. ຄົນລະນິດຄົນລະໜ້ອຍ ຄືເຈົ້າເຫັນນັ້ນແຫຼະ ມື້ວານນີ້ກໍໄດ້ ໜ້າລຳຄຳຄຽດໄປມັນຄາ ກໍຈຳເປັນຕ້ອງໄດ້ເອົາລົງຫັ້ນພີ່ນ້ອງເອີຍ. ຊິວ່າແນວໃດເນາະ ໃຄຢູ່ຫຼາຍຄົນຢູ່ ປ່ຽນກັນຫັ້ນແຫຼະ ຊ່ອຍກັນ ບໍ່ຂີ່ລົດຫຼອກ ດຽວກໍເບິດແຫຼະ ເພາະວ່າມັນກໍບໍ່ໄດ້ຫຼາຍປານໃດ. ແມ່ນ ເອົາ ດຽວເບິ່ງນຳກັນເນາະ. ໂດຍ ໂອເຄ ໄປ ຖືວ່າໄດ້ເຂົ້າມາຢ້ຽມຢາມນ້ອງເພິ່ນອີກຮອບໜຶ່ງເນາະ. ທີແລກກໍວ່າຊິມາເບິ່ງຊ່າງເພິ່ນນີ້ແຫຼະ ແລ້ວມັນບັດຊ່າງເພິ່ນບໍ່ໄດ້ມາຊ້ຳ. ແມ່ນ ທາງບໍ່ຊຽງໄດ້ເຂົ້າມາຢູ່ບໍ່? ເຂົ້າມາແລ້ວ. ລາວວ່າແນວໃດ? ກະລາວວ່າມື້ນີ້ຫັ້ນພໍ່ຊ່າງເພິ່ນບໍ່ມາ. ມີແຕ່ຊະລໍວ່າຈັກມື້ໃດ ຂ້ອຍບໍ່ຮູ້ຄືກັນ. ແຕ່ວ່າທາງອ້າຍເພິ່ນບອກວ່າຊິໃຫ້ເທພື້ນກ່ອນ. ຊິໃຫ້ຂຶ້ນເຮືອນຢູ່. ແມ່ນໆ ຖ້າເປັນ ໂອ້ ຄຳໂຕນີ້ເທພື້ນແລ້ວ ໂດຍ ມີງົບເຂົ້າມາເຮັດຫ້ອງນ້ຳແລ້ວນີ້ແຮ່ງສຳບາຍແລ້ວ. ໂດຍ ໝູ່ແຂກຄົນມາຂຶ້ນເຮືອນຂຶ້ນຊານ ປວດທ້ອງປວດຍ່ຽວກໍລິບເຂົ້າຫ້ອງນ້ຳນີ້. ໂດຍ ຫັ້ນນາ ຖ້າເປັນໄປໄດ້ວ່າ ຖ້າວ່າມັນບໍ່ທ່ວງບໍ່ທັນ ແລ້ວກໍຈັ່ງວ່າກັນເນາະ. ໂດຍ ເລື່ອງຫ້ອງນ້ຳຫ້ອງໃນກໍໄດ້ພີ່ນ້ອງເອີຍ. ໂດຍ ເອົາ ໂອເຄເດີ ເຈົ້າເດີນ້ອງເດີ. ໂດຍ ຢູ່ດີມີແຮງ. ໂດຍ ກໍຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີ ແລ້ວກໍທາງອ້າຍນຳ ທີ່ຄອຍໃຫ້ກຳລັງໃຈ ແລ້ວກໍບໍ່ຖິ້ມບໍ່ປະນ້ອງ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ ບໍ່ມີ ຢູ່ທາງໃນພີ້. ເອົາ ໂອເຄ ພີ່ນ້ອງເອີຍ ຂອບຄຸນຫຼາຍໆ ຢູ່ດີມີແຮງ. ສຳລັບຄລິບນີ້ບໍ່ຕູນລາແລ້ວ ສະບາຍດີເດີພີ່ນ້ອງເດີ.